ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ 24 ເມສາ 2025 ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ໃນຕອນບ່າຍຂອງວັນທີ 24 ເມສາ 2025 ສະຫາຍ ເຫຼືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອເດີນທາງເຄື່ອນໄຫວຢ້ຽມຢາມລັດຖະກິດ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 24 ຫາ 25 ເມສາ 2025. ພິທີຕ້ອນຮັບທີ່ສະໜາມບິນສາກົນວັດໄຕໄດ້ຈັດຂຶ້ນຢ່າງສົມກຽດ ໂດຍມີສະຫາຍ ນາງ ເຂັມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະທັງຝ່າຍລາວ ແລະ ຫວຽດນາມ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງເຄື່ອນໄຫວຢ້ຽມຢາມໃນຄັ້ງນີ້ ເປັນການຕອບສະໜອງຕາມການເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ ແລະ ຫວຽດນາມ ໃຫ້ແຕກດອກອອກຜົນຍິ່ງຂຶ້ນ. ໃນໂອກາດຂອງການເຄື່ອນໄຫວຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ສະຫາຍ ເຫຼືອງເກືອງ ແລະ ຄະນະຜູ້ແທນຂັ້ນສູງ ຈະພົບປະສອງຝ່າຍຢ່າງເປັນທາງການກັບສະຫາຍ ທອງລຸນ ສີສຸລິດ, ຈະພົບປະກັບສະຫາຍ ໄຊສົມພອນ ພົມວິຫານ ແລະ ສະຫາຍ ສອນໄຊ ສີພັນດອນ, ຈະເຂົ້າຮ່ວມພິທີພົບປະມິດຕະພາບລາວ-ຫວຽດນາມ, ຢ້ຽມຢາມອະດີດການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ, ພ້ອມທັງຈະຢ້ຽມຊົມຫໍພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານປະທານສຸພານຸວົງອີກດ້ວຍ.